ຕອນນີ້ກໍຢູ່ບ້ານ ອາຈານດວງ ເພິ່ນກໍມີທຸລະກິດເລັກໆນ້ອຍໆ ລ້ຽງກົບລ້ຽງຂຽດ. ອັນນີ້ແມ່ນຂອງ family ຂອງຄອບຄົວເພິ່ນ ເພິ່ນລ້ຽງທັງໄວ້ຂາຍວ່າຊັ້ນໄປເບາະ ເລີ່ມຕັ້ງແຕ່ເປັນໂຕຫາງມັນພຸ້ນ ແລ້ວກໍຮ້ອງວ່າອີຮວກ. ເນຍ ຕອນນີ້ເພິ່ນກໍນັ່ງຢູ່ນີ້ແຫຼະ. ເປັນໃດ ສະບາຍດີ? ເຈົ້າ ສະບາຍດີ ສະບາຍດີ. ເວົ້າແຮງໆໂລດ. ເປັນຫຍັງຕ້ອງມີຫ້າຊ່ອງຢູ່ນີ້? ມັນປະສົມພັນແຕ່ລະເທື່ອເດ້. ປະສົມພັນແຕ່ລະເທື່ອ ແຕ່ລະຊຸດແມ່ນບໍ່? ມັນ ໂອ້ ແຕ່ລະຊຸດແຕ່ລະລຸ້ນ. ອັນໂຕນີ້ແຫຼະມັນຊຸດທີສອງ. ໂຕນີ້ຊຸດທີສອງແລ້ວວະນີ້? ແມ່ນລະ. ໂອ້ ຊຸດທຳອິດຂາຍອອກເບິດເລີຍເດ້. ອັນນີ້ເປັນ ຍັງບໍ່ທັນເປັນກົບຢອງເທື່ອ ຂາຍ. ອັນນີ້ຊຸດທີສອງ. ອັນນີ້ເດ້ ຊຸດທີເທົ່າໃດນີ້? ຊຸດທີສາມໂຕນີ້. ຊຸດທີສາມ ໝາຍຄວາມວ່າເກີດລຸ້ນຫຼັງຊຸດທີໜຶ່ງຕົວະ? ແມ່ນລະ ຫ່າງກັນອາທິດໜຶ່ງ. ຫ່າງກັນອາທິດໜຶ່ງ. ເອົາໂຕໜ້າ ຫຍັບໄປອີກ ຫຍັບໄປເບິ່ງດູ. ອັນນີ້ມັນຫົວອາຫານມັນຕົວະ ທີ່ຈັບຢູ່ມືນີ້. ຫົວອາຫານ. ເອົາ ຢູ່ນີ້ຄືບໍ່ເຫັນມີຫຍັງ? ໂອ້ ໂຕໃຫຍ່ແລ້ວວະ. ມັນ ກົບຢອງນ້ອຍ. ອັນນີ້ລະມັນໃຫຍ່ຫຼາຍແລ້ວ ບໍ່ເອົາໃຫ້ເຂົາ. ໂອ້ ກົບຢອງນ້ອຍ ບໍ່ໃຫ້ເຂົາ. ມັນ ຄືເຫຼືອ ເອົາໄປມັນກໍກິນກັນເດ້. ໂອ້ ມັນກັດກິນໂຕນ້ອຍຫວາ? ແມ່ນລະ. ແລ້ວບັດນີ້ ອັນນີ້ເຂົາຮ້ອງອີຮວກໂຕນີ້ນະ. ຈະເປັນຮວກ. ຈະເປັນຮວກ ຈະແຍກອອກຈາກຊຸດທີສອງ. ເລີ່ມຊິອອກຂາ ເອົາ ກໍອອກຂາແລ້ວເດ້ນີ້ນະ. ກົບນີ້ແມ່ນກົບຊະນິດໃດນີ້? ກົບ ເຂົາຮ້ອງວ່າກົບຊະນິດໃດ? ຮູ້ຈັກຊື່ຢູ່ຫວາ? ກໍບໍ່ຮູ້ແຫຼະ. ວ່າຮູ້ແຕ່ວ່າກົບອັນນີ້ເຈົ້າລ້ຽງເອງວ່າຊັ້ນໄປ. ຈິນຕະນາການຂອງເຈົ້າເອງ ອອກຈາກຄວາມຮູ້ເບື້ອງຕົ້ນເລີຍ. ຮຽນມາຈາກ ປໍໃດ? ກໍ ໂອ້ຍ ກໍຈົບ ປໍ 4 ນະ. ຈົບ ປໍ 4 ໃຊ້ການໄດ້ສະບາຍຕົວະຊັ້ນນີ້ ບໍ່ຕ້ອງໄປເປັນອັນເອັນຈິເນຍຕົວະຊັ້ນນະ. ອັນນີ້ລຸ້ນໃດຊັ້ນບາດນີ້? ຕົວນີ້ມັນຈະເປັນລຸ້ນທີ ໂອ້ ລີດແລກຫວາ? ທີສີ່ແລ້ວນີ້. ທີສີ່ແລ້ວນີ້. ແມ່ນລະ. ທີສີ່ນີ້ໝາຍຄວາມວ່າ ທິດປາຍນີ້ ກໍບໍ່ເຫັນມີຂາເທື່ອຕົວະຊັ້ນນະ. ຍັງ ຍັງ. ໂອ້ ຍັງບໍ່ມີຂາ ເຂົາຮ້ອງອີຮວກຕົວະລຸ້ນນີ້. ເລີ່ມເປັນຮວກແລ້ວ. ໃນນີ້ເຈົ້າໄດ້ນັບໂຕຢູ່ຫວາ? ບໍ່. ນັບບໍ່ໄດ້ເລີຍແມ່ນບໍ່? ໂອ້ ໃຜຊິໄປກ້ານັບເນາະ. ໂອ້ ນັບບໍ່ລອດ. ຖາມແດ່ວ່າກ່ອນຊິເປັນໂຕອີຮວກນ້ອຍຂຶ້ນມາ ເຈົ້າເຮັດແນວໃດ? ມັນກໍເອົາພໍ່ແມ່ພັນມັນມາລົງແຄ່ນີ້. ເອົາແມ່ພັນ ແມ່ພັນມັນກົບໃຫຍ່ຫວາ? ກົບໃຫຍ່. ເອົາໃສ່ສອງໂຕ. ໂອ້ ເທື່ອລະ 30 ຄູ່. ເອົາແຕ່ຊິໄປຫາຊອກຄູ່ ຈັບຄູ່ຂອງໃຜມັນບໍ່ເວົ້າ. ບໍ່ແລ້ວ ຫ້ວຍ ຕົວຜູ້ຕົວແມ່ກໍເອົາມາຖິ້ມໃສ່ກັນໂລດ. ເຮົາແຍກຢູ່ກະສັງຢູ່ສາມ ມັນກໍຊິເລືອກຄູ່ໃຜຄູ່ມັນ. ແຕ່ວ່າເວລາເຮົາຈັບນີ້ ບັດນີ້ມັນຈະຊາ ຄັນໄຂ່ມັນແກ່ເດ້ ເຮົາຈັບອັນຂີ້ແຮ່ມັນນີ້ນະ. ຊິໄດ້ແມ່ ເບິ່ງກ້ອງຄັກໆ ໄດ້ແມ່. ຄັນຕົວໃດມັນຂຶ້ນແຮງຫັ້ນ ເຮົາຈັບປັບ ແລ້ວເອົາມືຈັ່ງຊີ້ ມັນກອດປັບໂລດເດ້. ມັນເປັນຄວາມໝາຍ ມັນເປັນແນວໃດ ເຈົ້າກອດມືປັບ? ມັນຢາກເຊີງຄືຄົນ. ໂອ້ ເຫັນບໍ່ ເຮັດໄປ ເຮັດຫຍັງ ເຮັດນຳຫຍັງກໍເກັ່ງນຳນັ້ນເນາະ. ຈັບປັບກອດມືປຶບແມ່ນບໍ່? ແລ້ວປ່ອຍ ຕົວນັ້ນແມ່ນແນ່ນອນແລ້ວຕົວນັ້ນ. ໂອ້ ເອົາມາກໍ ໂອ້ຍ ໂດດກອດແອວແລ້ວຫວາ? ເຮົາປາອ່າງຮ້ອນໆ ແລ້ວເຮົາໂປ້ມນ້ຳໃສ່ ເຮົາເອົາບໍ່ລົງ ມັນກໍບໍ່ຮອດ. ປະ ຊ້າສຸດກໍ 20 ນາທີ ກໍມັນຈັບຄູ່ກັນໂລດແລ້ວ. ໂອ້ ຈັບຄູ່ ອູ້ປວດປອດເລີຍແມ່ນບໍ່? ມື້ເຊົ້າມາຍັງຈັບດຶງອອກ ບໍ່ຢາກອອກພຸ້ນແຫຼະ. ປາໂທ້ນະ ມັນລະເມີປານພຸ້ນຫວາ? ຫຼົງໄຫຼປານພຸ້ນຫວາ? ຫົວໃຈຕົກຫຼົ່ນ ກົບກໍໄດ້. ແລ້ວຈັກມື້ລະມັນໄຂ່ນັ້ນນະ? ຄືນດຽວແລ້ວກໍເອົາອອກ. ຄືນດຽວອອກ. ເຮົາເອົາລົງ 6 ໂມງແລງ ກໍ 6 ໂມງເຊົ້າກໍມາເກັບອອກ. ເກັບໄຂ່ອອກບໍ່? ເກັບ ກົບ ບໍ່ ເກັບແມ່ ພໍ່ແມ່ ເກັບແມ່ ພໍ່ແມ່. ເກັບໄປໃສລະ? ເອົາໄປລົງກະສັງຄືນຄືເກົ່າ. ຢູ່ໃສກະສັງ? ຢູ່ສະ. ຈັກໜ້ອຍຊິພາໄປເບິ່ງກະສັງ. ວ່າເບິ່ງວ່າໃນກະສັງກໍມີກົບຫຼາຍຫວາ? ໂອ້ ປະມານ ກະສັງໜຶ່ງປະມານ 130-40 ກະສັງ. ອັນນີ້ເຂົາບໍ່ໄດ້ຮ້ອງກະສັງ ເຂົາຮ້ອງວ່າ ອ່າງ. ອ່າງບໍ່? ອ່າງເພາະພັນມັນ. ໂອ້ ອ່າງເພາະພັນມັນ. ບໍ່ຢ້ານພວກອັນນ່າ ສັດສາວາສິ່ງມາລັກກິນຫວາ ເປັນຕົ້ນວ່ານົກໜູປູຈີ? ບໍ່ ບໍ່ມີ. ບໍ່ມີບໍ່? ຢ້ານແຕ່ແມວ ຄັນເຮົາລ້ຽງມັນໂຕໃຫຍ່ຊັ້ນ ເຮົາຈະໄຫຼນ້ຳອອກ. ເຮົາເບິ່ງແຕ່ແມວເທົ່ານັ້ນ. ຮັກສາແຕ່ແມວ ກໍເອົາກະສັງຕົວນີ້ຫົວ. ໂອ້ ເອົາ ອັນນີ້ເຂົາຮ້ອງກະສັງຫວາ? ຕະໜ່າງ. ຫ້ວຍ ຕະໜ່າງປົກ. ອັນເຮັດມານີ້ດົນແລ້ວຫວາ? ໂອ້ຍ ປີກາຍນີ້ກໍທົດຮຽນເຮັດ ແລ້ວປີນີ້ກໍເລີ່ມ ຄືວ່າເຮັດຫຼາຍເຕີບແລ້ວ. ເຮັດຫຼາຍເຕີບແລ້ວ. ແລ້ວໄດ້ຂາຍ ຜູ້ໃດມາຊື້ເອົານຳເຈົ້ານີ້? ມັນ ຄັນມີລູກຄ້ານ້ອຍມາ ເຮົາກໍຂາຍ. ຂາຍໂຕລະ 1000 ຄັນມັນໄດ້ຈັງຫວະ ຄືຈັ່ງເຊັ່ນກັບວ່າຊິນັບໄປສົ່ງເຂົາ. ໂຕລະ 1000 ນີ້ໂຕອີຮວກບໍ່ ຫຼືວ່າໂຕຂຽດນ້ອຍ? ໂຕນັ້ນ. ໂອ້ ໂຕນັ້ນຫວາ? ລຸ້ນນີ້ແຫຼະ ລຸ້ນນີ້ແຫຼະ ໂຕລະ 1000. ບໍ່ ລຸ້ນໃດ ລຸ້ນໃດ ເບິ່ງໂຕລະ 1000 ນັ້ນນະ ມາເບິ່ງດູ. ໂຕລະ 1000 ລຸ້ນໃຫຍ່ພີ່. ໂອ້ ເປັນຕາຊື້. ໂອ້ ໂຕນີ້ມັນກໍ ຄັນມັນຂ້ອຍໄປຊື້ໄປລ້ຽງ ຂ້ອຍກໍຊິ ຊ່ຳນີ້ເຮົາກໍຂາຍບໍ່ໄດ້ເດ້. ໂຕລະ 1000 ຊື້ກິນເລີຍເນາະ. ແຕ່ຄັນເຮົາມີຫຼາຍນີ້ ມີ 4-5 ພັນ ເຮົາກໍນັບແລ້ວກໍສົ່ງພວກອັນນ່າຂາຍລູກ. ຮອດບໍ່ 300 ໂຕ 300 ປະມານ 300 ປາຍ 400. ອັນນີ້ແມ່ນຮ້ອງໃນເຂດ ອັນນີ້ແມ່ນເຂົາຮ້ອງວ່າໃນໄລຍະນີ້ຊິເປັນກົບຢ່ອງກໍບໍ່ແມ່ນ ແມ່ນບໍ່? ເອີ. ເປັນກົບຢ່ອງແລ້ວຫວາ? ປ່ອຍອອກແລ້ວນີ້. ເຂົາຊິຊື້ 200 ເອົາ 200 ນີ້ອອກໄປເລີຍມື້ແລງນີ້ ແລ້ວກໍລຸ້ນນັ້ນຂຶ້ນມາລ້ຽງຕໍ່. ເອີ. ໂຕລະພັນ ໂຕລະພັນ. ໂຕລະພັນ ເອີ ໂຕລະພັນເນາະ. ເອີ ໂຕລະພັນກີບ. 200 ໂຕກໍ 200,000. 200,000 ແໝ ຫາເງິນໄດ້ງ່າຍໆຕົວະ. ໂອ້ຍ ບໍ່ງ່າຍແລ້ວ. ບໍ່ໄດ້ເບຍແກັດໜຶ່ງຊ້ຳ. ເອີ ບໍ່ໄດ້ເບຍແກັດໜຶ່ງຫວາ? 200 ໂຕບໍ່ໄດ້ເບຍແກັດໜຶ່ງ. 4 ທິດ. ອັນນີ້ 4 ທິດວະນີ້. ແມ່ນ. ເອີ ແລ້ວມື້ເຊົ້ານີ້ມັນໄຫຼນ້ຳອອກ ເອົາໄວ້ນ້ອຍໆເດ້. ກັດຫ່າງກັນຕາຍເປັນ 2 ມື້ມານີ້ເກືອບ 100 ແລ້ວວະ. ບໍ່ກິນນີ້ ລຸ້ນນີ້ແລ້ວ. ໂອ້ ຂຽດ ໂຕນີ້. ເອີ ໂຕນ້ອຍ ບັດເຮົາຊິເອົາ ເຮົາມີອັນນັ້ນເດ້ ຢູ່ໃສລະ ຢູ່ພຸ້ນ ເຮົາຕັກແຊນແລ້ວ ໂຕໃດລອດອອກແລ້ວ ເຮົາກໍບໍ່ໃຫ້ໝູ່. ຄັນເຈົ້າເອົາໂຕໃຫຍ່ໂຕນັ້ນໃສ່ກັນ ມັນໂຕໃຫຍ່ກິນໂຕນ້ອຍຫວາ? ອັນຄັດກັບສະຫຼາດເນາະ ເອົາໃສ່ໂຕນີ້. ເດ້ ມັນມີ ໂຕນີ້ມັນຫ່າງໂພດ. ໂຕໃດ? ເດ້ ເວລາເຈົ້າຊິເຮັດຫຍັງ? ເຮົາໃຈ້ໂຕນ້ອຍໂຕໃຫຍ່ນະ. ໂອ້ ມັນລອດອອກຫັ້ນ. ເອີ ແລ້ວໂຕນ້ອຍມັນລອດອອກ. ໂອ້ ເຈົ້າມີຫຼາຍຂະໜາດ ຫຼາຍຂະໜາດທີ່ວ່າຫຼາຍຮູແມ່ນບໍ່? ກະປ໋ອງໃຫຍ່ກໍ ບໍ່ ອັນກໍໂຕໃດລອດອອກແລ້ວ ເຮົາກໍບໍ່ໃຫ້ ບໍ່ເອົາ ລ້ຽງຕໍ່ ໃຫ້ມັນໃຫຍ່ກ່ອນ. ຕະກີ້ລາວພາກັນເລືອກເອົາບໍ່? ເອີຍ ຄືຕຸງມູນລາວບໍ່ເຮັດ ລາວວ່າມັນບໍ່ຄັກ. ຂອງລາວກໍຫຼາຍບໍ່? ໂອ້ 10 ປາຍກະສັງພຸ້ນຂອງລາວ. ລາວຜະລິດເອົາອອກເທື່ອໜຶ່ງ 5-6 ພັນ. ໂຕນີ້ໝາຍຄວາມວ່າມັນຫຼາຍໆ ນັບບໍ່ໄດ້ເນາະ. ບໍ່. ກົບໂຕໜຶ່ງເຈົ້າຮູ້ຈັກວ່າມັນໄດ້ຫຼາຍບໍ່ ເວລາມັນປະສົມພັນອອກມານີ້? ຫຼາຍ. ຕອບບໍ່ໄດ້ໂຕນີ້. ຕອບບໍ່ໄດ້ເລີຍ. ເອີ ບໍ່ມີແນວ ບໍ່ມີອັນຕົວເລກເນາະ. ມັນໄຂ່ມັນລະຈົນວ່າເປັນເຟືອເວີຍ. ເອີ. ຄັນແມ່ນມັນ ສົມມຸດ 30 ແມ່ນີ້ ຄັນມັນແຕກເບິດນີ້ ໂອ້ ມັນກໍໄດ້ເປັນ 5-6 ພັນພຸ້ນແຫຼະ. ໂອ້. ແຕ່ມັນຈະເປັນໄຂ່ເສຍຈຳນວນໜຶ່ງ. ໄຂ່ເສຍຈຳນວນໜຶ່ງ. ບາງໂຕມັນກໍບໍ່ເບາະຕົວະ ບາງໂຕກໍໄດ້ ເນົ່າ. ເນົ່າຖິ້ມ. ໄຂ່ຈະເນົ່າ. ຄັນໂຕໃດມັນ ເຮົາໄດ້ປະມານ 8 ຊົ່ວໂມງນີ້ ໂຕໃດມັນຊິແຕກຫັ້ນ ມັນຈະຂຶ້ນເຟືອຂາວໆ ໂຕຂາວໆອ້ອມແລ້ວມັນເນົ່າ. ມັນເນົ່າ. ຕັດຖິ້ມໂລດໂຕນັ້ນ. ຕັດຖິ້ມເລີຍ ບໍ່ມີຜົນປະໂຫຍດ. ບໍ່ປະໂຫຍດ ເໝັນເນົ່າລະລະ. ຫົວອາຫານເຈົ້າ ຫົວອາຫານກົບບໍ່ ຫຼືຫົວອາຫານປາ? ກໍຫົວອາຫານກົບ. ບໍ່? ມັນມີຂອງ ມີຝຸ່ນ ໂຕຝຸ່ນກັບໂຕເມັດນ້ອຍ. ເປືອງບໍ່? ກໍບໍ່ເປືອງ. ເອີ. ເບິດນີ້ຄາບໜຶ່ງກໍປະມານ ໂອ້ຍ ບໍ່ຮອດເຄິ່ງໂລ. ແລ້ວອາຫານທຳມະຊາດນີ້ມັນມີຫຍັງທີ່ເຈົ້າຖິ້ມລົງໄປໃຫ້ມັນກິນ? ບໍ່ມີແລ້ວ. ມີແຕ່ຫົວອາຫານລູກດຽວ. ແຕ່ຫົວອາຫານລູກດຽວ. ແຕ່ວ່າຊິຖິ້ມໄປ ສົມມຸດວ່າເປັນຂີ້ກະເດືອນບໍ່ເປັນຫຍັງ ມັນກໍຊິກິນ. ກິນຄືກັນ. ທຳມະຊາດຂອງມັນ. ກິນຄືກັນ. ມັນຫາກຊິໄປຫາໃສ ມັນຫຼາຍເນາະ. ໂອ້. ຊີວິດປະຈຳວັນກໍເບິ່ງກົບເບິ່ງຂຽດ. ແມ່ນ. ຊາວໄຮ່ຊາວນາ. ເອີ ໄປນາມາແລ້ວກໍມາເຝົ້າກົບທີລະ ເອີ ມື້ແລງ 4 ໂມງກໍເລີ່ມມາຫາມັນປ່ຽນນ້ຳ. ດຽວນີ້ຫັ້ນ ນາເຮັດຫຍັງແດ່ ນານັ້ນນະ? ໂອ້ ເຮັດໜ້ອຍໜຶ່ງ ນາ 12 ໄຮ່. 12 ໄຮ່ ໂຫ ບໍ່ນ້ອຍຕິ 12 ໄຮ່ເນາະ. ຟັງເວົ້າດູ ທ່ານຜູ້ຊົມເບິ່ງດູນະ ທ່ານສີສຸເລົ່າ 12 ໄຮ່ມັນນ້ອຍຫຼືຫຼາຍ? ໂອ້ ເຫັນບໍ່? ເອົາ ບັດນີ້ພາໄປເບິ່ງໂຕອັນນ່າແມ່ໂປ້ພຸ້ນດູ ໂຕທີ່ວ່າແມ່ພັນມັນໃຫຍ່ໆນັ້ນນະ ມັນຢູ່ໝ່ອງໃດ? ຫຼັງບ້ານ. ເອົາ ກົບນີ້ມັນຊິຈັບຄູ່ໄດ້ທຸກຍາມ ບໍ່ຫາເວລາຫວາ? ມັນກໍມີແຕ່ຍາມນີ້. ໂອ້ ມີແຕ່ຍາມນີ້ຫວາ? ຍາມແລ້ງຍາມຫຍັງແລ້ວຊານບໍ່? ແລ້ວຊານແຫຼະ. ໂອ້ ບໍ່ແມ່ນຍາມມັນນະ. ຍາມຈັບຄູ່ ມັນກໍມີລະດູຂອງມັນ. ແໝ ຄັນເວົ້າໄປຊະລະ ເອີ ບໍ່ຄືຄົນໃດວ່າຊັ້ນ ເພິ່ນວ່າກໍ ອັນນີ້ເວົ້ານົວຫົວມ່ວນຊື່ໆເດີ ພີ່ນ້ອງເດີ ຢ່າໄປຖືສາເດີ. ເອົາ ບັດນີ້ພາໄປເບິ່ງໂຕມັນ ແລ້ວເກືອມັນລະ ພາໄປເບິ່ງແດ່. ເຮັດໄປມ່ວນ ເປັນງານອະດິເລກ. ງານຫຍັງເກາະ? ງານອະດິເລກ. ອະດິເລກແມ່ນຫຍັງ? ອະດິເລກຄືວ່າ ໂອ້ ແບບວ່າບໍ່ມີວຽກເຮັດ ມ່ວນເຮັດຊື່ນໄປ ແປວ່າໃຊ້ຊີວິດແບບງ່າຍໆຢູ່ບ້ານເຮົາເນາະ ພໍໄດ້ເບິ່ງໄດ້ແຍງ. ຄັນລາວເອົາຫຼາຍລະ ພາລາວໄປເອົາຂອງຕູ້ມູນ. ເອີໆໆ ຍັງມີອີກ. ເພາະວ່າມື້ວານນີ້ລາວເຊັກອອກ ໄປ ຍ່າງໄປພຸ້ນ ໄດ້ຈັກພັນບຸ ຂອງລາວມັນ ໂອ້ ລາວເຮັດຫຼາຍປີແລ້ວ. ງາມເນາະ ອັນນີ້ບ້ານເຈົ້າຕົວະ. ນັ້ນລະ. ໂອ້ ງາມຫຼາຍເດີ ບັກພ້າວກໍລຽນເປັນແຖວ ມີບັກມ່ວງ. ເອີ ເບິ່ງດູ ຄົນນັ້ນນະລ້ຽງກົບຂາຍ. ເອີ ເອົາເຮືອນນີ້ໄດ້ມາຈາກການຂາຍກົບບໍ່ ຫຼືຈັ່ງໃດ? ບໍ່ແລ້ວ. ໂອ້ໂທ້ ເຮົາກໍຊິບໍ່ໄດ້ເລີ່ມຂາຍ ຮຽນເຮັດອັນນ່າລ້ຽງກົບຂາຍບໍ່ຊັ້ນນະ? ແໝ່ ບັກພ້າວເຕ້ຍກໍມີ ບັກພ້າວເຕ້ຍ ບັກພ້າວເຕ້ຍ ໝາກຍຳໄຍບໍ່ນີ້? ລິນຈີ່ ໝາກລິນຈີ່. ໂອ້ ນີ້ເດ້ ອັນແມງ ອັນນະ ແມງແຄງນະ ຫຼາຍເດ້ນີ້ນະ ແມງແຄງຄືເປັນສີຂາວ ແມງແຄງນີ້ເດ້ ສີຂາວ ແລ້ວກໍມີແມງແຄງນັ້ນ. ພຸ້ນດູ ເບິ່ງເພິ່ນນະ ມີພືດແບບຫົວຊິນຂອກຊິນໄຄ ບັກຫຸ່ງ. ໂອ້ຍ ເຮົາຊິບໍ່ໄດ້ມາຈັບແມງແຄງ ບໍ່ເຫັນຫຼາຍເດ້ນີ້ນະ ໃນເຫຼົ່າ ຕົວນ້ອຍໃຫ້ເຮົາເບິ່ງໄປເມື່ອກີ້ນີ້ຫຼາຍເດ້. ໂອ້ ບ້ານນີ້ມັນຄົນລ້ຽງກົບ ມັນບໍ່ແມ່ນທຳມະດາໂຕຊິນີ້. ໂອ້ໂທ້ ມີລົດວີໂກ້ຢູ່ນີ້ຄັນໜຶ່ງ ຂາຍກົບບໍ່ນີ້ນະ ຮະ? ບໍ່ ຕູ້ຈັນດວງຂາຍກົບຊື້ລົດຄັນນີ້ຫວາ? ໂອ້ ຍອມເຈົ້າແລ້ວ ຍອມ ຍອມ ຍອມ. ເອົາໄປ. ໂອ້ ເອົາ ສູບຢາກ່ອນ ພັກຜ່ອນສູບຢາກ່ອນ ພໍ່ລ້ຽງ. ບັກມ່ວງນີ້ມັນກໍໄດ້ກິໂລລະບໍ່? ບັກມ່ວງ ມັນມ່ວງຫຍັງນີ້ນະ? ໂອ້ຍ ມ່ວງຫຍັງ ເຂົາເອີ້ນມ່ວງໂລ ມ່ວງຫຍັງບໍ່ລະ. ໄດ້ກິໂລ ບັກມ່ວງຊ້າງເດ້ນີ້ ມ່ວງງວງຊ້າງ ມ່ວງງວງຊ້າງໃຫຍ່ຫຼາຍ. ສູບຢາພັກຜ່ອນຊະກ່ອນ ແລ້ວເພິ່ນຊິພາໄປເບິ່ງ. ຍ່າງໄປໂລດແລ້ວ ບາດນີ້ ມາເບິ່ງພໍ່ແມ່ພັນມັນ ພໍ່ແມ່ພັນມັນ. ໂອ້ ມີເປັດມີໄກ່ອີກຕົວນີ້ນະ. ເອົາ ດຽວເບິ່ງເປັດຄາວດຽວກ່ອນ. ບໍ່ມີໄກ່ຕີຫວາ? ໂອ້ຍ ໄກ່ຕີຫຼານ ເອົາຂອງຫຼານມາ. ອັນນີ້ແມ່ນຢູ່ບ່ອນນັ້ນ ນີ້ບອກຈະວ່າກະສັງ ກະສັງຫັ້ນ. ໂຕສີຟ້ານີ້ເດ້ ຕາໜ່າງສີຟ້ານີ້ເດ້. ໂຕນັ້ນມັນ ໂອ້ ລ້ຽງທົ່ວໄປແລ້ວຢາກກໍຈັບໄປຕົ້ມກິນ. ໂຕນັ້ນ ອັນນີ້ມັນ ໂຕນີ້ຈັ່ງຊີ້ເນາະ ໂຕແມ່ໂຕນີ້. ໂອ້ ມັນໂຕໃຫຍ່ແທ້ນີ້ນະ. ໂຕແມ່ມັນນີ້ນະ ມັນໂຕໃຫຍ່ເດ້ນີ້ນະ. ໂຕແມ່ບໍ່ຫັ້ນ? ໂອ້ ເຈົ້າບໍ່ໄດ້ເອົາ ໂຕຜູ້ເລີຍ. ຄັນເອົາໂຕແມ່ໃສ່ຜູ້ມັນຊິ ວ່າມັນກໍໄຂ່ສະຢູ່ນີ້ ໄຂ່ສະເນາະ. ໂອ້ ກົບນີ້ ຄັນສະໄໝແຕ່ກີ້ພໍ່ເຮົາລະວ່າກົບເຖົ້າແລ້ວ ໄປເອົາຢູ່ທົ່ງນາ ໂຕໃຫຍ່ປານນີ້. ເອົາ ຝົນຕົກກີ້ນີ້ເຂົາກໍມາກ້ານລອກກຳແພງ ກໍໄດ້ບັກຫຼາຍໆ ແຕ່ມັນອອກ. ມັນອອກຫວາ? ມັນອອກໄປໄດ້ຈັ່ງໃດ? ມັນລາງເທື່ອມັນກະສັງ ມັນຂາດເດ້ ກະສັງ. ໂອ້ ນີ້ກະຊິມັນອອກ. ຄົນດຸຄົນດັນເປັນອັນນີ້ແລ້ວ. ອັນໂຕໃດມັນ ໄດ້ສັງເກດເບິ່ງ ໂຕໃດທ້ອງເບັງໆຫັ້ນ ໄປຈັບເບິ່ງແລ້ວມັນ ມີໄຂ່ຫວາ? ມັນຈະເສີງ ຈະໄຂ່ແລ້ວ. ໂອ້ ຮູ້ຈັກອີກ. ຄືສົມມຸດວ່າ ເອົາອັນກະຕ້ອງມາຕັກໃຫ້ເບິ່ງ. ເອົາກະຕ້ອງມາຕັກເບິ່ງດູ. ຕົວນ້ອຍ ຕົວນ້ອຍແລ້ວຕົວຜູ້ ຕົວແມ່ແລ້ວຕົວໃຫຍ່. ບໍ່ ຕົວຜູ້ກໍໃຫຍ່ ມີບາງຕົວໃຫຍ່. ປາດທິໂທ ລ້ຽງກົບຈົນໄດ້ຫຼັງບັກໃຫຍ່. ເອົາຕາໜ່າງມາຕັກເບິ່ງດູ ມັນເປັນແນວໃດ? ຫ້ວຍ ຢ່າໄປປ່ອຍມັນໄດ້ເວີຍ. ບໍ່ ມັນຢື້ບໍ່ເຖິງ. ເພິ່ນຊິຕັກລອງໃຫ້ລອງເບິ່ງວ່າຊັ້ນ. ໂອ້ ມັນລີ້ຢູ່ນ້ຳພຸ້ນຫວາ? ໂອ້ ມັນລີ້ຢູ່ພຸ້ນຕົວະຊັ້ນນະ. ໂອ້ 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 ບໍ່ໄດ້ຈັກໂຕຊ້ຳບາດນີ້. ຕັກໃໝ່. ໂອ້ ພຸ້ນ ຢູ່ແຈນະພຸ້ນ. ຕັກຫຼິ້ນຊື່ນະ. ຕົວນີ້ມັນໄຂ່ແກ່ນີ້ ຕົວນັ້ນ ຕົວນັ້ນມັນໝາຍຄວາມວ່າ ດຽວນີ້ເຮົາລູບຕົວນີ້ມັນຈະສາ ຕົວແມ່ແມ່ນຕົວ ຕົວແມ່ ຕົວນັ້ນພຸ້ນ ຕົວຜູ້ພຸ້ນບໍ? ອັນນີ້ຕົວແມ່ນີ້ ໂອ້ ໃຫຍ່ດີເນາະ ກິນຫົວອາຫານທຸກມື້. ຕົວຜູ້ນີ້ ຕົວຜູ້ມັນຊິນ້ອຍກວ່າຕົວແມ່ຕົວບໍ? ແມ່ນລະ ນີ້ ໂອ້ ເອົາໄປນີ້ໄຂ່ລົດນີ້ ຊຸມນີ້ ມີແລ້ວບາດນີ້ ມີແລ້ວ ບາດນີ້ເຈົ້າຕຽມຊິເອົາອອກໄປໄຂ່ຕົວຊັ້ນ ຕັ້ງວາງແລ້ວກໍເອົາໄປແລ້ວນີ້ ແໜ ຕົວນີ້ ໂອ້ ສາເດນີ້ ເຈົ້າບໍ່ມີອັນນ່າບ່ອນວາງເນາະ. ລາງຕົວມັນກໍໄຂ່ຢູ່ນີ້ກໍມີແມ່ນບໍ່? ບໍ່ ມັນບໍ່ມີຕົວຜູ້ແລ້ວມັນກໍບໍ່ໄຂ່ ມັນໄຂ່ກໍ ມັນຕ້ອງຈັບຄູ່ກັນຊະກ່ອນວ່າມັນຈຶ່ງມີໄຂ່. ໄຂ່ກໍເປັນໄຂ່ເນົ່າ. ມັນມີນ້ຳເຊື້ອເດ້ ຕົວຜູ້ເດ້ບາດນີ້. ປະກັນແລ້ວ ປະກັນຢູ່ນັ້ນ. ເຈົ້າຮູ້ໄດ້ຈັ່ງໃດວ່າຕົວຜູ້ຕົວແມ່? ນີ້ເດ້ ຕົວຜູ້ມັນ ອັນນີ້ມັນເປັນແນວໃດ? ນີ້ ມັນດຳເດ້ ນີ້ ນີ້ ເຫັນບໍ່? ສອງດິ້ວຫວາ? ມັນຈະກອດໂລດນີ້. ໂອ້ ມັນຊິກອດ. ໂອ້ ຕົວແມ່ມັນຊິບໍ່ກອດຫວາ? ບໍ່ ມັນບໍ່ກອດ. ຕົວຜູ້ນີ້ເຮົາເອົາມືໃສ່ຊີ້ເດ້. ໂອ້ ໂອ້ ເຈົ້າ ເຮົາບອກໄດ້ແນວນັ້ນເນາະ. ໂອ້ ຊ່າງເປັນ. ນີ້ ຫັ້ນ ເຮົາເອົາອອກທີ່ມັນກອດ ລະຫັດເລີຍ. ແໝ ພ້ອມປະສົມນີ້ນະ. ຕົ້ມບໍ່? ຄວາມຊຳນານ. ບໍ່? ຮະ? ຕົ້ມແກ້ມບໍ່? ບໍ່ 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 ເຮົາມາຫຼິ້ນນຳຊື່ໆ ເຮົາມາ ຕົ້ມແກ້ມ ຫຼືຊິເອົາກະສັງນຳຕົ້ມສູ່ກິນ? ບໍ່ ບໍ່ ຂອບໃຈຫຼາຍໆ. ເຮົາມື້ໜ້າມື້ໃນຊິມາແວ່ນຳໃໝ່ ຕົ້ມກົບກໍໄດ້. ຕົວນັ້ນມັນເປັນກົບປີດຽວ ຕົວນີ້. ຫຍັງບາດນີ້? ຕັກປາຫວາ? ບໍ່ ເອົາອັນນີ້ອອກ. ໂອ້ ເອົາອັນນ່າ ຜັກຕົບ ເອົາໄປໃຫ້ກົບບໍ່? ກົບປາ. ໂອ້ ເອົາອອກໄວ້ໃຫ້ປາ. ຜັກຕົບນີ້ເຮົາປູກເອງ ປູກໄວ້ຊື່ໆ. ເອົາຖິ້ມໃສ່ກົບງອຍຊື່ນະ ມັນນັກ ມັນຫຼາຍ. ຕົວນັ້ນເອົາໃສ່ຢູ່ບໍ່ເຊົາ ມັນຮັກກິນ. ເຈົ້າຄືບໍ່ປະໄວ້ໃນ ອອກໄວ້ໃນຊາຍມັນອອກເອງ ຫຼືວ່າເປັດໄປກິນຫວາ? ຊິຫຼາຍໂພດຫວາ? ຫຼາຍ. ກໍລ້ຽງຜັກຕົບໄວ້ກໍເພື່ອວ່າກົບແດ່ເນາະ. ເອີ ທັງກົບໄປກິນຜັກຕົບ. ເອົາມາລົງຕະຫຼອດ ຕົວນີ້ນະ ໄປເອົາຢູ່ສະເຂົາມາລົງ. ຊ່ວງນີ້ຂີ້ຄ້ານ ຫຼາຍເຮັດໂພດ. ແຈຫົວໃຫ້ແມ່ນຊັ້ນນະ ຢູ່ແຈຫົວນັ້ນ. ຈ້ະ. ພຸ້ນ ໄກ່ ເປັດອີກ ໝູອີກ. ເອີ ກັບນົກກັງແກ. ອໍ ນົກກັງແກກໍມີຫຼາຍຫວາ? ໝ່ອງ 30-40 ນີ້ບໍ່? ມີ. ອັນນີ້ເຫັດບົດນີ້ນະ. ອັນຢູ່ບ້ານເຈົ້ານີ້ບໍ່ໄດ້ໄປຊື້ຕົວຊັ້ນນະ? ມີໝົດທຸກຢ່າງຫວາ? ເຮົາເຫັນເມື່ອກີ້ນີ້ກໍ ອັນນ່າ ຢານາງກໍຢູ່ແຈຫົວຫັ້ນເມື່ອກີ້ນີ້ກໍໄດ້. ຢານາງກໍຢູ່ນີ້ກໍມີ. ໂອ້ ອັນທີ່ຊື້ແມ່ນຫຍັງຊື້ນະ? ເບຍເທົ່ານັ້ນຫວາ? ເອີ ທີ່ເຮັດບໍ່ເປັນ. ຊື້ເຫຼົ້າບອງຢານະ ກັບເຫຼົ້າບອງຢາ ອັນທີ່ເຮັດບໍ່ເປັນ. ເອີ ເຮັດບໍ່ເປັນ. ເອີ ເລື່ອງນັ້ນເຮົາ ຂອງເຮົາມີໝົດລະ. ນັ້ນແຫຼະ. ຊີ້ນໃດເຮົາ ຄົນບ້ານເຮົາ ຄັນສ້າງຄັນຫາເປັນແນວນັ້ນກໍ. ເອົາເຮັດຫຍັງບາດນີ້ນະ? ໂອ້ ມາເບິ່ງກວດບັກມ່ວງ. ເອີ ເຮັດຈັ່ງຊີ້ລະ ເຮັດບັກມ່ວງຂາຍ ເຮັດກິນຊື່ເດ. ໂອ້ຍ ຊິເອົາຫຍັງຊື້ມາຂາຍເນາະ. ໂອ້ຍ ມັນໄດ້ກິນທຳໄມ? ອີກດົນປານໃດໄດ້ນີ້? ອີກມັນແຫ້ງຫວາ? 3 ໂມງແລງ. ຕາຍ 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 ຕາຍ. ນົກກັງແກບໍ່ບາດນີ້? ເອີ ນົກກັງແກ ຄົບວົງຈອນ. ຄົບວົງຈອນເລີຍຕົວະຊັ້ນນະ. ໂອ້ ນີ້ ລູກມັນຫາກິນແຕ່ນີ້. ກັງແກພັນໃຫຍ່ບໍ່ນີ້? ອັນຂອງມາເລບໍ່ ເຂົາວ່າ. ຂອງມາເລບໍ່? ມາເລເຊຍຫັ້ນເດ້. ແມ່ນແຫຼະ ນົກກັງແກຫາງແຫວ່ຂອງມາເລວ່າຊັ້ນນະ. ໂອ້ ມັນແຫວ່ອີ່ຫຼີ. ສ່ຽວ ເອົານຳສ່ຽວມາ ມັນເອົາໃຫ້ 10. ອັນນີ້ແມ່ນພວກນີ້ແມ່ນອັນຫາງໄຂ່ມັນຕົວະ. ແມ່ນລະ. ໂອ້ ອັນນີ້ແມ່ນລູກມັນຫວາ? ເອີ ລູກມັນແຫຼະ. ອັນນີ້ລູກນ້ອຍມັນຕົວະຊັ້ນນະ. ຈັບບໍ່ໄດ້ ຈັບມັນຕາຍບໍ່ເຂົາວ່າ? ຈັກລະ ເຂົາວ່າຈັບມັນຕາຍ ຈັກໂຕສອງໂຕ. ໂອ້ ມັນໂຕໃຫຍ່ ມັນໂຊໄກ່ພຸ້ນຕົວະຊັ້ນນີ້ນະ. ປາໂທ້ ປາບ່ອນບົນບ້ານ. ໂອ້ ໂທ້ໄກ່ ຕາຍ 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 ຕາຍ. ໂອ້ຍ ລາບກັບລູກເຂີຍ. ໂອ້ ລາບ ຄົນຫ້າຄົນ ສາມໂຕບໍ່ເບິດ. ບໍ່ເບິດແລ້ວ ສາມຄົນໄປກິນ ປານົກເປົ້າ. ໂອ້ ມັນ ເພາະມັນກິນຫົວອາຫານກັບເຂົ້າປຽນເດ້. ຕັດປິດ. ນັ້ນແມ່ນລູກໄກ່ງວງພຸ້ນດອກ. ໂອ້ ຫຼາຍຕົວະໄກ່ງວງກໍໄດ້. ໄກ່ງວງກໍລ້ຽງຢູ່. ມີ ໄກ່ງວງກໍມີ ເປັດກໍມີ. ເອີ ບໍ່ຫຼາຍ. ໄກ່ງວງນີ້ຂາຍເປັນໂລເຫາະ? ເປັນໂລ. ໂອ້ ເວລາຂາຍສັ່ງເປັນໂລ. ໂລເທົ່າໃດ? ໂອ້ ບັກຕອງໂຕນີ້ມັນຫຼັກເປັນໂລ. ເອີ ບັກຕອງກໍເປັນຫຼາຍ ບັກຕອງ. ຍັງບໍ່ເຫັນຢູ່. ບັກຕອງຫຼົ່ນລົງມາຫັ້ນ. ແມ່ນບໍ່? ບັກຕອງຫັ້ນໄກ່ ເປັດໄກ່ກິນຕົວະ. ອັນນີ້ວຽກຂອງຕູນນັ້ນເດ້. ໂອ້ ວຽກໃຜວຽກມັນ. ປາກໍ ສະກໍກວ້າງ ບັກກວ້າງໆ ບັກຫຼາຍໆ ປານີ້ກໍໄດ້. ຮູ້ແລ້ວ ເຊັ່ນວ່າມາຊື້ໄກ່ງວງຢູ່ໃສ. ບໍ່ໄດ້ຂາຍປາບໍ່ ຫຼືວ່າເອົາໄວ້ກິນ? ໂອ້ ມັນບໍ່ໄດ້ຂາຍ ລູກເຕົ້າມາກໍກິນ ໝູ່ຄູ່ມາຢາກບອກຢາກເອົາເຮັດມອງກາງເລີຍ. ເຮັດກັນເລີຍ ເອົາຂຶ້ນໂຕໜຶ່ງກໍພໍ. ກໍຂອບໃຈຫຼາຍໆ ທີ່ເພິ່ນອະນຸຍາດໃຫ້ເຂົ້າມາເລາະຖ່າຍສວນຂອງເພິ່ນ ແລ້ວກໍມີກົບ ມີປູ ມີປາ ມີໄກ່ ແລ້ວກໍມີນົກ ມີຫຼາຍສິ່ງຫຼາຍຢ່າງ ພືດພັນທຸກຢ່າງຄົບ. ໂຕນັ້ນແມ່ນອຽນນັ້ນນະ. ໂອ້ ໂຕຜັກອັນນ້ຳຈອງຂຶ້ນຫັ້ນ. ເຕັມຢູ່ວ່າ ອຽນຍັງມີຢູ່ຫວາ? ມັນກໍບໍ່ເຫັນມັນແລ້ວເນາະ. ອັນນີ້ເປັນຟາມ ເປັນອຽນແມ່ນບໍ່? ໂອ້ ມີອຽນອີກ. ລ້ຽງ 70-80 ໂຕນີ້ລະ. ໂຕນັ້ນມັນຢູ່ ເຮົາຫຼຽວເຫັນຢູ່ຫັ້ນແຈ ຟາກນ້ຳກໍແມ່ນອ່າງອ້ຽນ ລ້ຽງອ້ຽນວ່າຊັ້ນ ເພາະວ່າຕອນນີ້ມັນບໍ່ເຫັນ ເພາະມັນລົງໄປຢູ່ລຸ່ມພຸ້ນ. ຄືວ່າລະ ເພິ່ນດຸເພິ່ນດັນເນາະ ກໍວ່າເຮັດໄຮ່ເຮັດນາ ມີງົວມີຄວາຍ ກໍປ່ອຍອອກໄປທາງນອກ ແລ້ວກໍດຽວນີ້ກໍເຮັດນາກໍຕ້ອງໃຊ້ລົດໄຖ ດຽວນີ້ກໍໄປນາຫາກໍມາ ເຂົ້າເພິ່ນບໍ່ໄດ້ຊື້ຈັກປີດອກ ຈົນໄດ້ຂາຍວ່າຊັ້ນ. ປູປານານ້ຳກໍຫຼາຍ ອຶດຢູ່ອຶດກິນ ເຫັດຄືລະ ເຫັດຢູ່ໃນຂອນໄມ້ ເມື່ອກີ້ໄດ້ເກັບເອົາ ກໍເຫັນນຳກັນຢູ່ເນາະ. ຜັກຫຍັງກໍ ອັນອ່າງນາງອ່າງຫ້າຄົບຖ້ວນ ອັນສິ່ງທີ່ບໍ່ຊື້ ສິ່ງທີ່ເຮັດບໍ່ໄດ້ລະແມ່ນເບຍເນາະ. ເບຍ ກັບເຫຼົ້າບອງຢາ ກັບເຫຼົ້າບອງຢາ. ເອົາ ຂາດບໍ່ໄດ້. ອັນນີ້ເພິ່ນຊື່ລຸງຈັນດວງເດີ ຢູ່ບ້ານ ອັນນີ້ຂອງບ້ານຫຍັງ? ໄມ່ກໍຫົວຂົວແລ້ວນະ ບ້ານຫົວຂົວ ເມືອງນາຊາຍທອງ ເຂດຄອງນ້ຳ ເຂດຄອງນ້ຳ ເອົາແຕ່ຊິວ່າກັນ. ເຂດຄອງນ້ຳ ບ້ານຫົວຂົວ ເມືອງນາຊາຍທອງ ລຸງຈັນດວງ. ເອົາ ຂໍຂອບໃຈເດີ ພີ່ນ້ອງທີ່ເຂົ້າມາຮັບຊົມວິດີໂອຂອງເຮົາ. ເອົາ ສະບາຍດີ.